ສະບາຍດີ, ມື້ນີ້ເຮົາມາໄດ້ຜັກກາດຈອງເນາະ, ຜັກກາດຈອງກັບຜັກກູດ. ເອົາ ຫຼັງຈາກເຮົາລ້າງທຳຄວາມສະອາດ ເຮົາກໍຊິມາລວກນ້ຳເນາະ ເຮັດໃຫ້ມັນສຸກ. ສຸກໄດ້ທີ່ແລ້ວກໍຊິປະມານນີ້ເນາະ, ບໍ່ລວກໃຫ້ມັນເປື່ອຍຫຼາຍເນາະ, ລວກພໍດີງາມເນາະ. ຊິເອົາອອກມາໃສ່ຊາມໄວ້. ໃສ່ລວກເສັດເນາະ, ມາຕຳເຄື່ອງປຸງ, ເຄື່ອງປຸງກໍບໍ່ມີຫຍັງຫຼາຍເນາະ, ຜັກບົ່ວ ກະທຽມ ແລ້ວກໍຫົວຂີງ. ຄືວ່າທຸກຢ່າງມັນຈີ່ໝົດ ບໍ່ເຜັດເນາະ, ແລ້ວກໍໃສ່ປາແດກ ແປ້ງນົວ ແລ້ວກໍຄົນເດ ຄົນເດເນາະ, ແຕ່ວ່າຕອນໃສ່ແປ້ງນົວບໍ່ໄດ້ເຫັນເນາະ. ແລ້ວກໍເຄື່ອງປຸງເຮົາກໍບໍ່ມີຫຍັງຫຼາຍເນາະ, ກໍມີຖົ່ວດິນເນາະ, ຖົ່ວດິນຂົ້ວໃສ່ ແລ້ວກໍຕຳເນາະ. ສຸບກໍໄດ້ເດີ ຕຳກໍໄດ້ເດີ ບໍ່ເປັນຫຍັງເນາະ. ຕຳນີ້ຊິເຂົ້າເນື້ອເຂົ້າໜັງດີກວ່າເນາະ ເພາະເຮົາມືສຸບເນາະ. ຖືວ່າຮຽບຮ້ອຍເນາະ ໃນການສຸບຜັກເນາະ. ເອົາ ມາຊີມນຳກັນ ລອງເບິ່ງວ່າມັນຊິແຊບບໍ່. ຄຳບັກໃຫຍ່ຊະເນາະ. ອ້າວ ເພິ່ນວ່າແຊບເນາະ.